ວັນທີ 2 ພຶດສະພາ 2025 ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີປະດັບຫຼຽນ ແລະ ມອບໃບຍ້ອງຍໍໃຫ້ກົມກອງ ແລະ ບຸກຄົນທີ່ມີຜົນງານປະກອບສ່ວນອັນສຳຄັນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ ຄືວັນທີ 3 ພຶດສະພາ ປີ 1965 ຫາທີ 3 ພຶດສະພາ 2025. ໃນນີ້ ປະດັບຫຼຽນໄຊພິລະອາດຫານຊັ້ນໜຶ່ງ ຈຳນວນໜຶ່ງໜ່ວຍ ໃຫ້ກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ປະດັບຫຼຽນໄຊພິລະອາດຫານຊັ້ນສອງໃຫ້ 37 ສະຫາຍ ແລະ ປະດັບຫຼຽນໄຊພິລະອາດຫານຊັ້ນສາມໃຫ້ 13 ກົມກອງ ຄືຫ້ອງການເມືອງ, ຫ້ອງການກົມໃຫຍ່, ກົມພະນັກງານ, ກົມພັກ, ກົມກໍ່ສ້າງກຳລັງ, ກົມປ້ອງກັນກຳລັງ, ກົມນະໂຍບາຍ, ຫ້ອງຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ຫ້ອງກຳມະບານກະຊວງປ້ອງກັນຄວາມສະຫງົບ, ຫ້ອງແມ່ຍິງກະຊວງປ້ອງກັນຄວາມສະຫງົບ, ກົມສື່ມວນຊົນ, ກົມໂຄສະນາອົບຮົມ ແລະ ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ. ເປັນກຽດປະດັບຫຼຽນໄຊພິລະອາດຫານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ ໂດຍພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ພ້ອມດຽວກັນນີ້ ກໍໄດ້ມອບຫຼຽນກາປ້ອງກັນຄວາມສະຫງົບໃຫ້ບຸກຄົນຈຳນວນ 237 ສະຫາຍ, ຍິງ 54 ສະຫາຍ, ມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບໃຫ້ບຸກຄົນຈຳນວນ 24 ສະຫາຍ, ຍິງຫ້າສະຫາຍ ແລະ ມອບໃບຍ້ອງຍໍກົມໃຫຍ່ການເມືອງໃຫ້ບຸກຄົນຈຳນວນ 263 ສະຫາຍ, ຍິງ 116 ສະຫາຍ. ເປັນກຽດມອບຫຼຽນກາປ້ອງກັນຄວາມສະຫງົບ ແລະ ໃບຍ້ອງຍໍ ໂດຍພົນຕີປະລິນຍາເອກ ສຸວັນນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ.